ທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງກິກສາວນ້ອຍລອງຊານເດີ. ຈະມາດຳແທ້ເດ້ເນາະ. ມື້ນີ້ເນາະທຸກຄົນ ກໍຄືມື້ນີ້ຫັ້ນເປັນມື້ວັນທີເທົ່າໃດວະ? ມ່ານ ມື້ນີ້ວັນທີເທົ່າໃດ? ວັນທີ 16 ລາຍມື້ນີ້ນະ. ມື້ນີ້ວັນທີ 16 ອະ. ມື້ນີ້ເປັນມື້ວັນທີ 16 ເນາະທຸກຄົນເນາະ, ໃກ້ຊິຮອດ 16. ມື້ນີ້ເປັນວັນທີ 16 ແລ້ວ, ເຂົາເຈົ້າກຳລັງພາກັນມາລວມທີ່ຊິຍາດວັດເນາະທຸກຄົນເນາະ, ເພາະວ່າວັນທີປະມານວັນທີ 20 ປາຍເນາະ ມັນຊິຮອດບຸນບ້ານເຮົາແລ້ວ. ບຸນບ້ານໂພນມ່ວງນີ້ເຂົາເຈົ້າຊິຈັດໃຫຍ່ແນ່ທຸກຄົນ, ເພາະວ່າເຂົາໄດ້ຈຸດບັ້ງໄຟນຳຫັ້ນນະທຸກຄົນ, ເລີຍວ່າໄດ້ຈັດໃຫຍ່ໜ້ອຍໜຶ່ງຫັ້ນນະ. ແລ້ວຕອນນີ້ກໍຄືກຳລັງຊິພາກັນຍ່າງໄປວັດເນາະ. ເພິ່ນກຳລັງພາກັນມາອອກແຮງງານລວມບ້ານ ເພາະວ່າຈັກໜ້ອຍດຽວຊິຮອດມື້ທີ່ເພິ່ນມາເຮັດບຸນບ້ານ ລະແບບມັນຊິບໍ່ມີບ່ອນໃຫ້ກຸກກິກເຕັ້ນຫັ້ນນະ. ກຽມສະຖານທີ່ໃຫ້ກຸກກິກເຕັ້ນນີ້, ກຽມສະຖານທີ່ໃຫ້ນ້ອງກຸກກິກເຕັ້ນນີ້ນະ. ກຳລັງຍ່າງເຂົ້າມາວັດເລີຍທຸກຄົນ, ແລ້ວກໍມີຂີ້ຫີນເອົາມາສົ່ງແດ່ ຂີ້ຊາຍ ແລ້ວກໍປູນແດ່ ເພາະວ່າມື້ນີ້ເພິ່ນຫັ້ນຊິໄດ້ພາກັນມາເຮັດອັນເດວະ ເທພື້ນວັດທຸກຄົນ. ນີ້ ເພິ່ນກໍຊິຈັດເຊີແຖວນີ້ລະເນາະ. ເອີ້ຍວ່າຖ້າເປັນພວກຮ້ານປຸມເປົ້າກໍເອົາມາເຊີພີ້ເນາະ. ແລ້ວອັນນີ້ ຖ້າອັນນີ້ກໍຕັ້ງສະໄລເດີເນາະ. ບໍ່ ຄັນວ່າລະຮ້ານເຊີນີ້ລະ ສະໄລເດີເຊີກໍໄດ້. ອຸ້ຍ ຄືຕື່ນເດັກນ້ອຍເຮົາ ກົດຢູ່ແຈຫັ້ນ ແລ້ວກໍເອົາວົງດົນຕີເຊີໃຫ້ມັນກວ້າງໆເນາະ ໃຫ້ເຮົາເຕັ້ນໄດ້ເຕັມທີ່ ໃຫ້ເຮົາເຕັ້ນໄດ້ເຕັມທີ່ເນາະ. ປີກາຍນີ້ແຄບໆນີ້ ສະໄລເດີມາຕັ້ງນີ້ເນາະ ປີກາຍນີ້ເນາະ. ປີນີ້ເອົາສັກປະມານສ່ຳນີ້ກໍດີລະ. ຂີ້ຊາຍມາສົ່ງ ນີ້ ຮະ ຕອນຕີປູນປັກຂີ້ຊາຍມີບໍ່ມາ? ເຮັດທຸກຄົນລະ ຕອນປະມານທາງນີ້ເພິ່ນຊິເຮັດເປັນວົງດົນຕີ ເອົາວົງດົນຕີມາໃສ່ ປິ່ນໜ້າມາພີ້ ເພາະວ່າເຮົາເອົາວົງໃຫຍ່ມາປີນີ້ນະ. ປີກາຍນີ້ຕັ້ງໃສ່ນີ້ບໍ່ງາມ ມັນຕ້ອງຕັ້ງໃສ່ຫັ້ນ ປິ່ນມາພີ້ມັນຈຶ່ງກວ້າງ. ກໍຊິສ່ຳຂອນວັດ. ແມ່ນ ປະມານຂອນວັດຫັ້ນແຫຼະ. ກວ້າງຢູ່ ຖ້າຕັດຕົ້ນໄມ້ນີ້ອອກແຮງກວ້າງແຮງເນາະ. ນີ້ເພິ່ນເອົາອັນນີ້ມາສົ່ງ. ໂອ້ ເຈັບມືເດ. ສຽງແມ່ປ້າຈັນເດ. ນີ້ ບໍ່ຖ່າຍ. ນີ້ ບໍ່ ນີ້ ຄົນມາເຕັມເລີຍ. ໄປ ລໍ ໄປ ເທພື້ນວັດ ມັນກໍໃກ້ແລ້ວລະ. ກຽມບຸນບ້ານທຸກຄົນ. ເຕັມທີ່ເລີຍ. ຮະ? ເຫັນເຮັດອັນເດີຢູ່ຊັ້ນ. ນີ້ ອັນນີ້ຜູ້ຍິງເພິ່ນມາຕັກຂີ້ຫີນ. ໂອ້ ໄປແລ້ວບໍ່? ເຈົ້າບໍ່ໄປຫວາ? ອ້າວ ເດ້ ເຫັນບໍ່? ອໍ ມັນເຕັມດີໆ ແມ່ເພິ່ນນັບຂອງ. ໄປ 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 ເຈົ້າອອກມັນໄປ. ເອີຍ ນີ້ ວຸ່ນວາຍຂະໜາດເລີຍ. ອັນນີ້ແມ່ນເພິ່ນມາໄຖພື້ນຜູ້ຊາຍ ອັນນີ້ນະ ຊ່ວຍກັນ ບໍ່ໄດ້ຈ້າງຄົນ ເພາະວ່າງົບບໍ່ຮອດ. ອັນນີ້ລະແມ່ນປູນທີ່ເພິ່ນຫາກຳມາສົ່ງທຸກຄົນ ເພາະວ່າຊິເທພື້ນຕ້ອງໃຊ້ປູນເນາະ. ນີ້ກໍບໍ່ຮູ້ວ່າອັນນີ້ເປັນເງິນລວມບ້ານ ຫຼືວ່າເງິນອີ່ຫຍັງ ບໍ່ແນ່ໃຈຄືກັນ. ອັນນີ້ໜ້າຈະເປັນເງິນລວມບ້ານຕິ. ປະມານວ່າມື້ວັນທີ 27 ກຽມເຄື່ອງ 28 ກິນ 29 ຈຸດບັ້ງໄຟ. ຖ່າຍຮູບກ່ອນເດີ. ເອີຍ ມາວ່າໄດ້ກິນໝາກນ້ຳນົມກ່ອນ ພິກ ເອົາໝາກນ້ຳນົມອີກປະ. ອັນນັ້ນໝາກນ້ຳນົມເປັນ ອູ້ ມີໝາກອັນນີ້ນຳ. ພໍດີບຸນ ພໍດີບຸນບ້ານ ພໍດີບຸນບ້ານ ພໍດີເຮົາໄດ້ກິນເລີຍເນາະ. ພິກ ມື້ເຮົາມາເບິ່ງມື້ນັ້ນບໍ່ມີເນາະ. ເອີ ສຸກຊະ ໃສ່ ຈ້ອງດູ. ບໍ່ຢາກໄປຖ່າຍຢູ່ທຸກຄົນ ມັນສັບສົນວຸ່ນວາຍໂພດ ມັນຟົດແນ່. ເອົາແລ້ວ ຫຼັງຊິຫັກລະ. ນີ້ປີກາຍນີ້ເພິ່ນຕັ້ງປະມານຢູ່ນີ້ແຫຼະເນາະ ພິກເນາະ ຕັ້ງຢູ່ນີ້ແຫຼະເນາະ ຢູ່ບ່ອນນີ້ແຫຼະ. ປີກາຍນີ້ຕັ້ງລຳໂພງຢູ່ນີ້. ເອົ້າ ໂອ້ ພິກ ກໍ່ຂີ້ຫີນນະ ຕົກໃຈ ບໍ່ຄິດວ່າຄຸມຜີ ຄິດວ່າເພິ່ນມາຝັງອັນໃດຢູ່ນີ້. ອັນນີ້ບໍ່ຮູ້ວ່າແມ່ນອັນໃດວະ ອັນນີ້ນະ. ຕອນນັ້ນເຮັດໂຕນີ້ແມ່ນຕອນປີທີ່ຈັດຍິ່ງໃຫຍ່ຫັ້ນນະ ຈັດຍິ່ງໃຫຍ່ ໃຫຍ່ທີ່ສຸດທີ່ກິກເຄີຍເກີດມາເຫັນເລີຍຫັ້ນນະ. ຕອນທີ່ ໃຫຍ່ ຕອນເພິ່ນແຫ່ນລະຫັ້ນນະ ເອີ ຕອນທີ່ອ້ອມບ້ານສາມຮອບພຸ້ນຫັ້ນນະ ໂຕທີ່ຫຍັງອ່າວນ້ອຍ ເຮົາເອົາຫຍັງນ້ອຍ ເຫັນເພິ່ນເອົາໂຕນີ້ມາຕັ້ງ ບໍ່ຮູ້ວ່າແມ່ນຫຍັງໂຕນີ້. ແຕ່ວ່າຕອນນີ້ມັນເລີ່ມໂດກແລ້ວເນາະ. ສັກສິດເດ້ນີ້ ຂໍເລກ ຂໍເລກ ເພິ່ນຈັ່ງໃດເພິ່ນຮ້ອງມາເຊີວ່າ ບໍ່ມີດອກເລກນະ. ອັນນັ້ນບໍ່ມີໜໍ່ວະເນາະ ຝົນຕົກໜໍ່ບໍ່ອອກວະເນາະ ຢາກກິນແກງໜໍ່ເນາະ. ໄປຫາໜໍ່ປະ ໄປຫາໜໍ່ນະ. ນີ້ມາເບິ່ງພີ້ດູພິກ ມາເບິ່ງເດີ ນີ້. ນ້ຳຊານກິກຊິຕິດກັບອັນ ເອີຍ ວັດຊິຕິດກັບນ້ຳຊານເລີຍ. ໜ້າຈະວົງດົນຕີ ໜ້າຈະຕັ້ງປະມານນີ້ແຫຼະ. ມັນເດີນແຄບໂພດເວີຍ. ເນາະ ອັນນີ້ບ່ອນເກັບເຄື່ອງເຂົາເຈົ້າເດ້ນະ ນີ້ນະ ບ່ອນນອນເຂົາເຈົ້າພ້ອມ. ເອົາແລ້ວ ບໍ່ກັບເຫັນໂຕໝາແລ້ວ ແມ່ນຫວາ? ອ້າວ ກັບເຫັນໝາ ເອີ ກັບເຫັນແມວ. ມີນ້ຳຊານ ແລ້ວກະພາກັນໄປຕັ້ງຈັກໜ້ອຍເດີ ຮອດມື້ມານ້ຳອັນນັ້ນຫາກຊິແຫ້ງລົງກ່ອນນີ້ ແລ້ວກະໄປຕັ້ງໃສ່ບ່ອນເກົ່າຫັ້ນເນາະ. ປີກາຍນີ້ຈົນເຫັນຂີ້ຫີນເນາະ. ໂອ້ ພິກຢຽບດອກແຄເບິດເລີຍ. ມັນເປັນດອນເບິດເລີຍ. ແລ້ວເຮົາກໍຍ່າງຂ້າມອັນນີ້ໄດ້ຢ່າງສະບາຍເລີຍ. ມ່ວນເດ້ປີກາຍນີ້ ແຕ່ວ່າບໍ່ມ່ວນນຳວົງດົນຕີປານໃດເນາະ. ອັນນີ້ສະຫຼຸບ ໂອ້ ເຂົາຈົນປິດ. ນີ້ທຸກຄົນ ມີຊາກຈັກກະຈັ່ນ. ໂອ້ ມັນຮອດຍາມຈັກກະຈັ່ນແລ້ວເນາະ ຮອດຍາມຈັກກະຈັ່ນໄອ້ສັງທີ່ສຸດເລີຍ. ມັນຟົດໆຫັ້ນນະ ຈະເຈັບກົກຫູເອີຍ. ຜູ້ດຽວອັນນັ້ນໄປຄິດວ່າແມ່ປ້ອມມາໄປຕັດ. ອຸ້ຍ ປະມານນັ້ນ ມັນເປັນຂີ້ຫີນເບິດເລີຍ ລະມັນກະຕັ້ງວົງຂຶ້ນ. ເອີ ອັນນັ້ນແມ່ນອັນເຖົາໄດ໋ຫັ້ນເນາະ. ມີດອກນ້ຳຍຳຍໍພ້ອມ. ພິກມື້ເຊົ້ານີ້ແຫຼະ ເອື້ອຍແກະ ເອື້ອຍອັນເລັບມືເອື້ອຍໄປເກາະບາດໂຕເອງ ພິກຟູເລີຍ. ເອີ ມັນເລິກເດ້ແຖວພາກກາງ ມັນເລິກ ຄວາມບໍ່ຮູ້ຢູ່ຂອງເຮົາ. ນີ້ ຄົນມາຫຼາຍໆ ເພິ່ນຕື່ນເຕັ້ນແຮງ ເພາະວ່າກຽມມື້ບຸນບ້ານເດ້ນີ້ທຸກຄົນ. ເຊີ ເຊີ ບຸ້ງຫຍັງພິກ? ເອີ ບຸ້ງຂັນເນາະ. ຄົນ ອັນນີ້ມັນດອກແຄ ປ້າ ພີ່ ດອກແຄຕົກໃສ່ໝາກມີ້ ເກັບໝາກມີ້ໄປຕຳປະ ດອກແຄ ຢາກກິນອົ່ວດອກແຄນະ ດອກແຄງາມໆແຫຼະ ນີ້ພີ່ ຂ້າງລ່າງພຸ້ນກໍມີພີ່ຄຸນ ເນາະ ບໍ່ຮູ້ເຮັດອົ່ວດອກແຄ ກໍຮູ້ເຮັດວ່າໂຕນະ ດອກງາມໆທຸກຄົນ ປາດ ເລື່ອງດີຂະໜາດເນາະ ຝົນຕົກຖືກມັນເດ້ເນາະ ມັນໄດ້ກິນນ້ຳຊຸ່ມຊື່ນເນາະ ບູຊາຕົ້ນໝາກ ເບິ່ງແມ່ ຕົ້ນໝາກມີ້ຢູ່ວັດນະ ເບິ່ງແມ່ ເບິ່ງແມ່ ໝາກມີ້ນະ ອອກແຕ່ຢູ່ຕີນມັນເນາະ ແມ່ ຈົນວ່າເຕັມເລີຍ ອັນນີ້ນີ້ບໍ່ເປັນລະເດ້ນີ້ ເບິ່ງ ເຫັນຜີຕອກແຕກກິນໝາກມີ້ແນວນີ້ເລີຍ. ເພິ່ນກັດໄດ້ຈັ່ງໃດວະ? ປາດ ເບິ່ງແມ່ດິ ເບິ່ງແມ່ເຕັມເລີຍ ປາດ ຢູ່ວັດນີ້ອັນໃດກະດົກເນາະ ເປັນຕາລັກເນາະ ເອົາ ບໍ່ແມ່ນເນາະ ແມ່ນເຍີະກວ່ານີ້ ກໍໃຫ້ເພິ່ນກັດເນາະ ແມ່ນເຍີະກວ່ານີ້ອີກ ປະມານສ່ຳນີ້ແຫຼະ ເນາະ ກັດໄດ້ຈັ່ງໃດວະ? ສ່ຳນີ້ແຫຼະເນາະ ພິກເອົາຫາມັນໄປຕຳປະ ອັນນີ້ມັນນີ້ເດ້ ໄປຕຳ ເປັນຕຳໝ້ຽງໝາກມີ້ ເຫັນອັນຜູ້ຊື້ມາ ລາວຊື້ອັນໝ້ອຍຫັ້ນບໍ່ ເນາະ ລາວຊື້ເອື້ອຍອັນໃດ ເອື້ອຍມາ ເອື້ອຍອັນໃດວະ ເອື້ອຍອັນໃດວະ ຈັກລືມລະ ເອື້ອຍວ່າລະ ໜ້າລາວຄືແມ່ປ້າຄູນ ໂອ້ຍ ອັນນີ້ ຕອນນີ້ຄືເປັນແນວນີ້ວະ ເຕັມຕົ້ນເລີຍທຸກຄົນ ດົກແທ້ດົກວ່າ. ດີແລ້ວ ພໍດີເຮົາໄປຂາຍຢາງມາປຶບ ເຮົາກໍມີເງິນໄປເຂົ້າລຳວົງແລ້ວເດ້ ເຂົ້າລຳວົງມື້ແລງຫັ້ນເດ້. ບຸນບ້ານເຮົານີ້ເປັນບຸນບ້ານທີ່ໃຫຍ່ກວ່າໝູ່ໃດໃນເມືອງລອງຊານທຸກຄົນ ເພາະມັນມີອັນບັ້ງໄຟ ບ້ານອື່ນມັນຊິບໍ່ມີບັ້ງໄຟ ມັນຊິມີແຕ່ບ້ານເຮົາ ມັນຊິເປັນບຸນບ້ານທີ່ໃຫຍ່ກວ່າໝູ່ ແຕ່ວ່າເສຍດາຍບໍ່ມີເດີ່ນ ບໍ່ມີເດີ່ນໃຫ້ເຮົາຫຼິ້ນຫັ້ນນະ ມັນເລີຍວ່າອັນນັ້ນ ມັນເລີຍບໍ່ຄ່ອຍມ່ວນ ຖ້າໄປຈັດຢູ່ເດີ່ນໂຮງຮຽນນີ້ ປາດ ສຸດເລີຍ ອັນນັ້ນເພິ່ນກະ ຜູ້ນັ້ນເພິ່ນກະໄປມ້ຽນອັນ ມ້ຽນສະຫຼາ ສະຫຼາ ແມ່ນວ່າເພິ່ນຮ້ອງອັນໃດເກາະ ບ່ອນນັ່ງຫຼິ້ນຫັ້ນນະ ອັນນີ້ນະ ຖ້າມີງົບມາແປງອັນນີ້ໃຫ້ຍາພໍ່ຄືຊິຄັກ ນີ້ ຖ້າແບບ ຖ້າມີງົບລະເຮັດອັນ ເຮັດບ່ອນນັ່ງຫຼິ້ນນີ້ງາມສຸດເລີຍເດ້ນີ້ ຖ້າມີງົບນີ້ເຮັດອັນນີ້ໃໝ່ນີ້ ປາດ ສຸດຍອດເລີຍ ແບບຄືຊິມີຄົນມາຫຼາຍອີກຫັ້ນນະ ຖ້າເຮົາມີງົບເຮັດອັນນີ້ນະ. ເຮັດອັນນີ້ໃໝ່ຫັ້ນນະ ໃຫ້ມັນແບບ ໃຫ້ມັນຫຼູໆຫັ້ນນະ ແບບເອົາເປັນບລັອກກໍ່ ຫຼືວ່າເອົາເປັນເສົາປູນກໍ່ຫັ້ນນະ ນີ້ ແປ້ນມັນຊິເປັນແນວນີ້ເລີຍທຸກຄົນ ຖ້າເຮັດກ່ອນອັນບຸນບ້ານນີ້ຄືຊິດີນະ ມັນເປັນປະມານນີ້ ນີ້ ແບບມັນນັ່ງຢູ່ນີ້ ແບບຍາພໍ່ເພິ່ນນັ່ງນີ້ ມັນກໍຊິເຫັນວິວງາມອີກນີ້. ປາດ ນີ້ ຫຼັງຄາເປັນແນວນີ້ລະທຸກຄົນເອີຍ ຫຼັງຄາເປັນແນວນີ້ລະ ມັນເກົ່າລະນີ້ ເກົ່າສຸດເລີຍ ເບິ່ງໄມ້ກະດູກເບິດລະ ໄມ້ກະດູກມັນລະເນາະ ຖ້າບ້ານເຮົາມີງົບເຮັດໃໝ່ນີ້ຄືຊິດີເນາະ ມັນເປັນພວກກິນເບິດລະ ຈັກບັດເຮົາມາຫຼິ້ນນີ້ ຈັກມັນຊິລົ້ມທັບຫົວມື້ລະເນາະ. ແຕ່ວ່ານັ່ງຢູ່ນີ້ນີ້ເຢັນເດ້ ແມ່ນຫວາ ເຫັດຕາບມັນນະ ນີ້ ງາມໆ ນີ້ ຖ່າຍຮູບເນາະ ຄືຊິຄັກ ຮະ ນີ້ ອັນນີ້ກໍເປັນວັດລອບໆວັດເຮົາ ບັດມື້ນັ້ນມາກໍພາກັນແຫ່ອັນນີ້ອ້ອມວັດນີ້ ມ່ວນແທ້ເດ້ ແບບບ້ານເຮົາກໍເປັນບ້ານມັກມ່ວນອີກ ບ້ານເຮົານະ ເນາະ ແປັບດຽວໜຶ່ງຮອດອີກແລ້ວເນາະ ບ້ານກຸກກິກເປັນບ້ານທີ່ມັກມ່ວນ ແລະ ເຂົາເຈົ້າມັກກິນເບຍ ຖ້າເວົ້າເລື່ອງກິນເບຍເກັ່ງນີ້ຄືຊິຍົກໃຫ້ໂພນມ່ວງນີ້ແຫຼະ ບໍ່ກິນກໍມ່ວນໄດ້ຫັ້ນນະທຸກຄົນ ມ່ວນແທ້ກໍຢູ່ນີ້ນະ ຢູ່ບ້ານນີ້ມ່ວນໆ ຖ້າມື້ໃດງຽບກໍງຽບແທ້ງຽບວ່າ ແຕ່ວ່າຖ້າມື້ໃດແບບມີບຸນມີງານນີ້ກໍໃສ່ເຕັມທີ່ຄືກັນເນາະ ບໍ່ວ່າຜູ້ນ້ອຍຜູ້ໃຫຍ່ ຫຼິ້ນມ່ວນເບິດເລີຍທຸກຄົນ. ອັນນີ້ນີ້ປີກາຍນີ້ເພິ່ນໄດ້ເຮັດອັນທາງລົງ ລົງໄປເບິ່ງປະ ອັນນີ້ແມ່ນທາງລົງ ແຕ່ວ່າປີນີ້ກໍໜ້າຈະແປງໃໝ່ຢູ່ຕິ ໜ້າຈະມ້ຽນຢູ່ຕິ ໜ້າຈະໄດ້ອອກແຮງງານຫຼາຍມື້ຢູ່ ເພາະວ່າເຮົາຕ້ອງໄດ້ມາມ້ຽນອະນາໄມມັນ ເພາະວ່າອັນນີ້ເປັນທາງຂຶ້ນທາງລົງຫັ້ນນະ ຖ້າທາງຂຶ້ນນີ້ປູພື້ນເນາະ ຄືຊິຄັກເນາະ. ແປ ກໍໜ້າຈະຕ້ອງໄດ້ເຮັດໃໝ່ແຫຼະ ມັນໜັກຂະໜາດນີ້ລະ. ຍັງດົນຢູ່ທຸກຄົນ ຊິເອົາມາມ້ຽນໄວ້ ເທພື້ນແລ້ວກະ ຄືອັນນີ້ມັນມີໜໍ່ກະ ຜັກອັນນີ້ກິນໄດ້ບໍ່ເນາະ? ອັນນີ້ນະ ເຄືອຕົ້ນໝາກ. ມີຜັກກຸ້ມເດ້ພີ່ ຜັກກຸ້ມງາມໆ. ອີປິງກໍຫຼາຍໆ ກໍມື້ບຸນບ້ານນະ. ບໍ່ຮູ້ວ່າໄອ້ ເກີບເອື້ອຍຫວາ? ບໍ່ແມ່ນຕິ? ບໍ່ແມ່ນ. ອັນ ປີກາຍນີ້ໄອ້ໂຕນ ອັນນ້ອງໄອ້ອູ້ຄຳ ຖືກໂຕປິງຈັບຈັກໂຕບຸ? ຈັບຢູ່ແນ່ເລີຍ. ເອີຍ ຢ້ານ ຫຍ້ຳຂະໜາດ ຄິດບໍ່ກ້າລົງນ້ຳເລີຍກໍ ແລ່ນຂ້າມເອົາເລີຍ ຂ້າມນ້ຳບັກເລິກໆນີ້ ນີ້ ບ່ອນນີ້ແຫຼະ ບ່ອນເຮົາຂ້າມໄປຈູດບັ້ງໄຟຢູ່ຫັ້ນ. ແຕ່ບໍ່ແນ່ໃຈວ່າປີນີ້ເພິ່ນຊິໄປຈູດຢູ່ທາງໃດຫວາ? ໜ້າຈະເຮັດແລ້ວເກົ່ານີ້ຕິເນາະ. ສວນຢາງຖືກກໍບໍ່ເປັນເດີ ໄມ້ຊື່ໆນະ. ແຕ່ວ່າຕົ້ນຢາງໄມ້ຊື່ໆ ໄປ ເພາະວ່າມັນເປັນດິນຂອງອັນໃດວະ ຂອງລັດບໍ ເຂົາເລີຍບໍ່ໃຫ້ ເຂົາເລີຍຈູດໄປກໍໄດ້. ຖ້າວ່າ ອັນ ເຂົາອະນຸຍາດໃຫ້ປູກນີ້ຄືຊິແມ່ນວ່າຈູດໄປບໍ່ໄດ້ ເພາະວ່າມັນຕາຍໃຫ້ເຂົາເບິດ. ເພາະວ່າບ້ານກຸກກິກຫັ້ນມັນສາມາດຈູດໄດ້ ເພາະວ່າດິນອັນນີ້ບໍ່ມີເຮືອນຄົນ ບໍ່ມີອັນເດີຕໍ່ອັນເດີເດ້ ເລີຍຈູດໄດ້. ແຕ່ຕົ້ນຢາງບໍ່ມີເຮືອນ. ນີ້ ອັນນີ້ກໍສາລາ ມັນເກົ່າລະ ໂຕນີ້ນະ ເກົ່າລະ ລະກໍເລີຍວ່າໄປສ້າງໃໝ່ຢູ່ຫັ້ນ ສ້າງໃໝ່ຢູ່ຫຼັງພຸ້ນ. ໂຕນີ້ກໍເກົ່າລະ ຂຶ້ນນອນມື້ໃດທີ່ພາຍຸມາກໍເປັນຕາຢ້ານລະ ຝາກໍບໍ່ອັນເດີລະ ລະກໍເລີຍວ່າຢາກໄດ້ງົບໄປສ້າງວັດໂຕນັ້ນເນາະ. ໂຕນີ້ນີ້ເພິ່ນກະ ເບິ່ງເດີ ກິຊິຖ່າຍປະຕູໃຫ້ເບິ່ງ ທໍ່ຕັ້ງແຕ່ປະຕູລະທຸກຄົນ ແຕ່ປະຕູ ປະຕູທາງຂຶ້ນ ແຕ່ວ່າເພິ່ນກະຊິບໍ່ມ້າງມັນດອກ ບໍ່ໃຫ້ມ້າງດອກ ວັດໂຕນີ້ນະ ເພາະວ່າມັນດັ້ງເດີມລະທຸກຄົນ. ໂຕນີ້ກໍຍັງບໍ່ຢາກໃຫ້ມ້າງໂຕນີ້ນະ ເພາະວ່າ ແຕ່ວ່າມັນເກະກະລະ ເພາະວ່າເຮົາໄດ້ໄປສ້າງຢູ່ທາງຫຼັງລະ ແມ່ນ ມັນຢູ່ເຄິ່ງກາງລະ ມັນບໍ່ມີເນື້ອທີ່ຫັ້ນນະ ລະເຮົາໄດ້ໂຕນີ້ມາ ເຮົາໄດ້ໂຕນີ້ມາກໍເລີຍຕ້ອງມ້າງໂຕນີ້ອອກ. ບໍ່ໜ້າເຊື່ອເນາະ ວ່າກິກຊິມາຖ່າຍຄລິບໃນມື້ນັ້ນ ຊິໄດ້ວັດງາມຂະໜາດນີ້ເນາະ ເພາະວ່າ FC ກິກມີແຕ່ຄົນໃຈດີ. ບໍ່ໜ້າເຊື່ອວ່າມື້ນັ້ນມາຖ່າຍຄລິບ ມື້ນັ້ນເວົ້າຄວາມຈິງເລີຍ ເວົ້າຄວາມຈິງເລີຍ ມື້ນັ້ນຫັ້ນນະ ກໍບໍ່ໜ້າເຊື່ອວ່າຊິມີພີ່ໆ FC ມາຊ່ວຍຫຼາຍຂະໜາດນີ້. ມື້ນັ້ນຫັ້ນແມ່ນກຸກກິກຫັ້ນ ຢາກມາຣີວິວວັດທີ່ດັ້ງເດີມຫັ້ນນະທຸກຄົນເນາະ. ມື້ນັ້ນກໍບໍ່ຄ່ອຍມີ ຮະ ເອົານ້ຳ ບໍ່ຮູ້ໃດ ຈັກ ຖາມເພິ່ນແດ່ ຄືບໍ່ແມ່ນຢູ່ຫັ້ນບໍ ຢູ່ກອກເສົາໄອ້ນັ້ນພຸ້ນຫວາ. ອັນ ມື້ນັ້ນຫັ້ນກໍບໍ່ຄ່ອຍມີຄລິບລົງປານໃດ ມື້ທີ່ຄລິບມາຖ່າຍຫັ້ນ ແລ້ວກໍເລີຍວ່າ ເອົານ້ຳກ່ອນ ບໍ່ມີສະບາຍຢູ່ ນ້ຳກ່ອນນະ. ອັນ ອັນ ລະກະຢາກມາຣີວິວວັດບ້ານກິກໃຫ້ມັນດັ້ງເດີມ ທີ່ມັນດັ້ງເດີມຫັ້ນນະ ລະກະເລີຍວ່າຣີວິວໄປຣີວິວມາ ມີພີ່ໆ FC ທີ່ມາຊ່ວຍ ໄປເສີພິກ ແບບມີພີ່ໆ FC ມາຊ່ວຍຫຼາຍໆ ມີ FC ໃຈດີເນາະ ມາຊ່ວຍວັດຈົນວ່າແລ້ວເບິດເລີຍທຸກຄົນ. ກຸຕິຫຼັງນີ້ແມ່ນເນາະ ຄົນທອງ ກຸຕິບໍ່ ຫຼືວ່າອີ່ຫຍັງວະ ກໍຈົນວ່າງາມ ຈົນວ່າເຫຼື້ອມ ງາມເລີຍ ນີ້ ແບບນີ້ເລີຍ ງາມໆ. ກວ່າຊິໄດ້ສ່ຳນີ້ໃຊ້ເວລາປະມານ 2 ປີ 2 ປີ ແລ້ວກະແມ່ນບໍ່ 2 ປີ ປີປາຍ 2 ປີແຫຼະ ບໍ່ດົນທຸກຄົນ. ຕອນທີ່ກຳລັງມາຖ່າຍຄລິບຕອນນັ້ນຫັ້ນ ອັນ ມີແຕ່ເສົາ ມີແຕ່ເສົາກັບຫຼັງຄາ. ທີ່ຈິງມາເລີ່ມຖ່າຍຄລິບມື້ນັ້ນນະ ມີແຕ່ເສົາກັບຫຼັງຄາ ແລ້ວກະເລີຍວ່າມາຖ່າຍ ຖ່າຍເລື້ອຍໆ ເລື້ອຍໆ ກະມີພີ່ໆ FC ມາຊ່ວຍ ຊ່ວຍ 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 ແລ້ວກະເລີຍວ່າໄດ້ຫຼາຍຂະໜາດນີ້. ຕ້ອງຂອບໃຈພີ່ໆ FC ທີ່ມາ ມາຊ່ວຍເນາະ. ຂອບໃຈລຸງປ້ານ້າອາຈາກ USA ແລ້ວກະຈາກປະເທດໄທ ຈາກຫຼາຍໆປະເທດທີ່ມາຊ່ວຍເຫຼືອກັນ ທີ່ໄດ້ວັດບ້ານໂພນມ່ວງງາມຂະໜາດນີ້. ງາມອີ່ຫຼີເດ້ທຸກຄົນເອີຍ. ບໍ່ໜ້າເຊື່ອວ່າບ້ານເຮົາຊິມີວັດງາມຂະໜາດນີ້. ງາມບໍ່? ນີ້ ນີ້ ອັນນີ້ເປັນກົງຈັກ ອັນນີ້ໜ້າຈະເປັນກອງນັ້ນດີ. ອັນນີ້ກອງ ອັນນີ້ໄດ້ມາຈາກໃສກະບໍ່ຮູ້ ເອົາມາຈາກໃສ ໄມ່ຮູ້ຄ່ະ ໄມ່ຊາບຄ່ະ ໜ້າຈະມີຄົນມາຖວາຍ. ອັນນີ້ເປັນກອງທີ່ແບບຕັ້ງແຕ່ຢູ່ວັດເກົ່າລະໂຕນີ້. ຕີແທ້ບໍ່? ອັນນັ້ນເປັນກອງນ້ອຍ ນີ້ ປະມານນີ້ເລີຍທຸກຄົນ. ໂອ້ ກວ້າງງາມແຮງທຸກຄົນ. ເກີດບັນຫາຫຍັງກັບໃດ? ນີ້ທຸກຄົນ ອັນນີ້ກໍຄືຄົນມາຊ່ວຍວຽກມື້ນີ້ ເຕັມວັດເລີຍມື້ນີ້ນະ. ນີ້ ເຕັມວັດເລີຍ ທາງໃນກໍເຕັມ ທາງນອກກໍເຕັມ. ໄປ ອັນນັ້ນເພິ່ນກຳລັງມ້ຽນ. ດຽວກິກເຮັດວຽກກ່ອນເດີມື້ນີ້ນະ ມື້ນີ້ນ້ອງຊິເຮັດວຽກມື້ນີ້. ນີ້ທຸກຄົນ ເທພື້ນໃກ້ຊິແລ້ວລະ ໄອ້ນີ້ແລ້ວລະທຸກຄົນ ໄອ້ນີ້ແລ້ວລະ ໄອ້ນີ້ນະ ຍັງໄອ້ນີ້ ໄອ້ນັ້ນກຳລັງຕີ ຍັງໄອ້ນີ້. ພໍ່ລຸງເປັນຜູ້ປາດປູນ ໂຄ້ງ ໄອ້ຫຼໍ່ເປັນຜູ້ຍູ້. ນີ້ ພໍ່ລຸງເປັນຜູ້ປາດປູນທຸກຄົນ. ອອກແຮງງານລວມບ້ານ ເພາະວ່າຊິເຮັດບຸນບ້ານ. ອີ່ມ ໄຂ່ນ້ຳອ້ອຍຫວາ? ແມ່ນ ປັ້ນສອງສາມມື້ເລີຍ. ແມ່ເຮົາບໍ່ເອົາວ່າ ຖາມຊະແມ່ ຢາກກິນ ຊະໄປຊື້ໝີ່ພຸ້ນບໍ່ແມ່ນນະ? ສະມາດຖາມຊະເດີ ຢາກກິນກໍ. ນີ້ທຸກຄົນ ແລ້ວບັດມື້ບຸນບ້ານມາ ຄິດຊິມາຖ່າຍຕໍ່ເດີທຸກຄົນ. ລະມື້ນີ້ກະໃກ້ຊິແລ້ວແລ້ວເນາະທຸກຄົນ ໜ້າຈະແລ້ວມື້ນີ້ແຫຼະທຸກຄົນ. ນີ້ ຮຽບຮ້ອຍ. ພາກັນຊ່ວຍວຽກຜູ້ລະເລັກຜູ້ລະນ້ອຍ ບໍ່ໄດ້ຈ້າງຄົນ ເພາະວ່າເງິນບໍ່ມີ ເອົາບ້ານມາເຮັດຊ່ວຍກັນ. ທຸກຄົນ ກິກເມືອເທື່ອໜຶ່ງແລ້ວໄດ໋ນີ້. ຕອນນີ້ເພິ່ນກຳລັງກິນເຂົ້າ ແມ່ໄປຕົ້ມໝີ່ໃຫ້ເພິ່ນນີ້. ເອົາໄວ້ 10,000 ເດີ ບ່ວງ ເຮົາຫາກັນໄປກິນເຂົ້າມາ. ແມ່ຕົ້ມກາງໝໍ້ພຸ້ນຫວາ? ເຕັມໝໍ້. ຕົ້ມໝີ່ໃສ່ໄຂ່ເປັນຕາແຊບແທ້ຫວາ? ກິນແຕ່ໄຂ່. ມາເອົາໄປເສີບ ມາເອົາໄປເສີບ. ໄປບໍ່ໄດ້ ຢາກໄດ້ແລ້ວມາເອົາເອງເດີ. ບັດຜູ້ກິນສຸດທ້າຍໄດ້ກິນຂົ້ວໝີ່ຊ້ຳ. ໄປ ໄປ ໄປເສີບ. ອີ່ມແຮງເດ້ ແຊບເດ້ຫັ້ນນະ. ແມ່ໄປຊື້ໝີ່ຫວາ? ຊື້ຢູ່ເສີຢູ່ ໝີ່ສອງແກັດ ໄຂ່ໜຶ່ງເຕະ. ອໍ ໂທ້ ກັບໜຶ່ງ 445,000 ຫຼຸດເທີແກັບໜຶ່ງ 5,000. ໂອ້ ຫຼາຍໂພດ ຫຼາຍໂພດ ຕັກໜ້ອຍໄໝ? ເອົາຕັກໃຫ້ເພິ່ນໄວ້ ເອົາ ຕັກໜ້ອຍສຸດ 150,000 ເດ້ເນາະ. ໄປເບິ່ງພຸ້ນ. ວ້າ ເອົາຜູ້ລະຖ້ວຍເລີຍຫວາ? ເອົາລູກຫຼານເລີຍນະ. ວ້າ ພຸ້ນນະ. ອ້າ ອ້າ ຕາຍ ສູງໂພດ. ອ້າ ໂຫ ເພິ່ນກໍໄດ້ຕົ້ມໝີ່ເບິດເລີຍທຸກຄົນ ກິນເພີກິນມັນເລີຍ. ທາງເໜືອເຮືອລະແມ່ນຈັບຖ້ວຍເພີຖ້ວຍມັນທາງເໜືອພີ້ນະ ນະ. ໄດ້ກິນແບບສູ້ຊີວິດຂະໜາດເນາະ. ຈັບຜູ້ລະຖ້ວຍເລີຍ ເອີ ຈັບຜູ້ລະຖ້ວຍເລີຍເວີຍ. ເອີ ຈະແມ່ນຄັກ. ພຸ້ນ ເຮັດວຽກໃຫ້ຜູ້ກໍເຮັດວຽກຜູ້ກິນນະ ນະ ຈັບຜູ້ລະຖ້ວຍເລີຍເນາະ. ປ້າ ແຊບບໍ່? ຄືຕົ້ມໝີ່ເລີຍແມ່ນບໍ່? ຄືຕົ້ມໝີ່ເລີຍແມ່ນບໍ່? ແຊບຄືຕົ້ມໝີ່ເລີຍພຸ້ນນະ. ເອົາອັນ ດຽວວ່າອີນ້ອຍຈີ່ໄຂ່ເນາະ. ນີ້ເອົາແລ້ວແມ່ ຢາກໄດ້ຖ້ວຍດຽວເລືອກເອົາແມ່. ກິນເປັນຕາແຊບຂະໜາດເລີຍ ແຕ່ວ່ານ້ອງອີ່ມເຂົ້າລະ. ນີ້ທຸກຄົນ ໃກ້ຊິແລ້ວລະ ທາງໃນກໍແລ້ວເບິດລະທຸກຄົນ. ດຽວຄລິບນີ້ນ້ອງກຸກກິກໄປກ່ອນເດີ. ບຸນບ້ານປີນີ້ເພິ່ນກຽມຫຼາຍແຮງ. ບໍ່ ບໍ່ ກິນໂລດ ກິນໂລດ ບໍ່ກິນ. ບຸນບ້ານປີນີ້ເພິ່ນກຽມແຮງຂະໜາດທຸກຄົນ. ໂອ້ຍ ເພິ່ນກຽມແທ້ກຽມວ່າ ກຽມຈົນເຕັມເລີຍທຸກຄົນ. ໄປທຸກຄົນ ຄລິບນີ້ນ້ອງກຸກກິກໄປກ່ອນເດີທຸກຄົນ. ເຈີກັນໃນຄລິບໜ້າເດີ ວ່າຈະພາພີ່ໆ FC ໄປໃສ. ດຽວຣີວິວວັດເລື້ອຍໆ ເພາະວ່າຊິຮອດບຸນບ້ານແລ້ວທຸກຄົນ. ຄລິບນີ້ກິກໄປກ່ອນທຸກຄົນ ບາຍບາຍ.